ລົງ ໂຟມທາງໃນຕ້ອງເປີດໆ ແບບນີ້ ເດີ. ເຮີ້ຍ ທາງໜ້າ ທາງໜ້າ. ເອົາໄວ້ໃສ ເອົາໄວ້ອັນ ເອົາໄວ້ ຢ້ານວ່າເຮັດຫຼັກກ່ອນຈຶ່ງເອົາເຂົ້າ ເຮັດຫຼັກກ່ອນຈຶ່ງຫາມເຂົ້າກໍໄດ້ ເອົາໄວ້ນີ້ກ່ອນ. ບໍ່ໃຫ້ຊູນເລີຍໂຕນີ້ ຫາໄມ້ຫຍັງມາມັດໄວ້ໃຫ້ມັນເປັນຫຼັກຢູ່ນີ້ ບໍ່ໃຫ້ມັນຕີງຊີ້. ອັນນີ້ມັນຕີງເດັກນ້ອຍຈັບຊີ້ ມັນກະຫັກ ສະນັ້ນກະປ່ຽນອີກເດີເນາະ ສຳຄັນບໍ່ໃຫ້ໃຜຈັບ. ບໍ່ຕ້ອງໃຫ້ຊູນເດີ ໂຕນີ້ມີແຕ່ຕໍ່ຂຶ້ນໄປແທ້ງນ້ຳພຸ້ນ. ແລ້ວກະໂຕນີ້ບໍ່ຕ້ອງຈັບມັນເລີຍບາດນີ້ ມັນຈັ່ງບໍ່ເພ. ອັນນີ້ເຮົາໝູນຊີ້ ເຮົາໝູນຊີ້ ມັນກະຫັກເດ້ ເຫັນບໍ່? ເຮົາບໍ່ຕ້ອງໝູນມັນ. ໂທ້ເນາະ ຕ້ານລົມ ລົດແລ່ນຈົນບໍ່ອອກພີ່ນ້ອງເອີຍເນາະ ກະເຊີນແຕ່ຊິໃສ່ສອງອັນບໍ່ໄດ້ເນາະ. ຖືວ່າອັນໜຶ່ງອັນດຽວນີ້ກະຖືວ່າຢາກພຽງພໍຢູ່ເດ້ເນາະ ຖ້າວ່າເຮົາໃຊ້ແບບປະຍົງປະຢັດກັນນີ້ພີ່ນ້ອງເອີຍເນາະ. ແຕ່ວ່ານີ້ໝູ່ບ້ານເພິ່ນກະຖືວ່າເຈັດຫຼັງຄາເຮືອນເນາະ ແມ່ເພິ່ນວ່າຢາກໃຫ້ໄດ້ຈັກສອງອັນວ່າຊັ້ນພີ່ນ້ອງເອີຍເນາະ. ອັນນີ້ເອົາມາອັນໜຶ່ງລອງເບິ່ງກ່ອນພີ່ນ້ອງເອີຍ ຈັ່ງໃດກະຈັ່ງວ່າກັນອີກເນາະ. 2 ລ້ານກີບເດີພີ່ນ້ອງເດີ ສຳລັບແທ້ງນ້ຳ 1000 ລິດເນາະ. ເພິ່ນເພີ່ມກອບເພີ່ມຫຍັງໃສ່ໃຫ້ແໜ້ນໃຫ້ໜາພີ່ນ້ອງເອີຍເນາະ. ມີຮູເປັ່ງນ້ຳເນາະ ຫຼືວ່າຝາປິດເອົານ້ຳເຂົ້າພີ່ນ້ອງເອີຍ ຖືວ່າໝັ້ນຄົງແໜ້ນເນາະ ໂຕນີ້ກໍໄດ້ພີ່ນ້ອງເອີຍ. ເອົາ ກ່ອນອື່ນພີ່ນ້ອງເນາະ ກາບທັກທາຍເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນເໝິດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນຢູ່ໃນຊ່ອງຂອງບ່າວຈັນ Channel ພີ່ນ້ອງເນາະ. ຮອດແລ້ວພີ່ນ້ອງເອີຍເນາະ ຮອດບ້ານເຮືອນຊານຂອງນ້ອງທິງ ນ້ອງງາມພີ່ນ້ອງເອີຍເນາະ ໝູ່ບ້ານ 35 ຫຼືວ່າໝູ່ບ້ານອາໄລນ້ອຍ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ເປັນເຂດຕໍ່ເນື່ອງ ອັນນີ້ກໍໄດ້ພີ່ນ້ອງເນາະ ເປັນປີແລ້ວເນາະ ແມ່ເພິ່ນຊົດຊ່ວຍຄອບຄົວ ຫຼືວ່າໝູ່ບ້ານແຫ່ງນີ້ເນາະ. ເມື່ອກ່ອນກໍຊື້ນ້ຳເຮັດນານຜັກລວມ ແຕ່ວ່າເວົ້າເຖິງເລື່ອງສາມັກຄີ ເພິ່ນກໍຈະບໍ່ຄ່ອຍສາມັກຄີກັນປານໃດພີ່ນ້ອງເອີຍ. ແມ່ນຢູ່ວ່າໝູ່ບ້ານນ້ອຍໆ ແຕ່ວ່າຢູ່ກັນແບບຄອບຄົວໃຜຄອບຄົວມັນເນາະ. ຈົນລ່າສຸດນີ້ພີ່ນ້ອງເອີຍເນາະ ແມ່ເພິ່ນຊ່ວຍມາອີກເນາະ ຢາກຊ່ວຍເລື່ອງແທ້ງນ້ຳ ເພາະວ່າເພິ່ນຊື້ໄດນ້ຳມາໃຫ້ແລ້ວມັນເພໄວ ເພາະວ່າຫຼາຍຄົນຫຼາຍເປີດເນາະພີ່ນ້ອງເນາະ ມາອາບນ້ຳ ຜູ້ນີ້ເປີດອາບເພື່ອຊິທົ່ວ ຜູ້ນີ້ມາລ້າງກົ້ນເພື່ອຊິທົ່ວຊີ້ນະ ເປີດປິດເປີດ ມັນເພໄວເນາະ. ທີນີ້ແມ່ເພິ່ນມອງເຫັນວ່າຕ້ອງໃຊ້ແທ້ງນ້ຳເນາະ ເປີດໃຫ້ເຕັມແທ້ງ ແລະ ຈັ່ງພາກັນເປັ່ງອາບວ່າຊັ້ນ ມັນຈັ່ງປະຢັດການເປີດປິດເນາະ ກໍຄືຊິຊ່ວຍການຊີວິດໄພຫຼາຍໆຂຶ້ນວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບພະຄຸນທາງແມ່ວັນ ສຸລິເພັດເດີພີ່ນ້ອງເອີຍເນາະ ທີ່ເພິ່ນຊົດຊ່ວຍໝູ່ບ້ານນີ້ເຂົ້າມາອີກລອບໜຶ່ງເນາະ. ແມ່ເພິ່ນກໍເອົາເງິນສ່ວນທີ່ຈະເຮັດເຮືອນແມ່ເພິ່ນຄືເກົ່າພີ່ນ້ອງເອີຍເນາະ ຊ່ອຍວ່າຊັ້ນຊະເນາະ. ສະຫຼຸບແລ້ວເຮືອນທີ່ຈະເຮັດເຮືອນໃຫ້ຕົວເອງນີ້ບໍ່ແລ້ວຈັກເທື່ອແລ້ວ ແມ່ເພິ່ນກໍໄດ້ພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍເນາະ ເອົາ ຈັ່ງໃດກໍໃຫ້ແມ່ເນາະ ຈົ່ງເນາະ ມີພະລານາໄມເນາະ ຮ່າງກາຍອັນແຂງແຮງ ສູ້ຕໍ່ວຽກງານພີ່ນ້ອງເອີຍເນາະ ມີອາຍຸໝັ້ນຂວັນຍືນເນາະ ຂໍໃຫ້ເປັນທານທີ່ດີເນາະ ທານໄປແລ້ວໃຫ້ຄືນຄືເກົ່າເນາະ ທານໄປກໍຢ່າໄດ້ບົກເປັນຫາດ ຢ່າໄດ້ຂາດເປັນວັງວ່າຊັ້ນຊະພີ່ນ້ອງເອີຍເນາະ. ຂໍໃຫ້ຈົ່ງພົບພໍ້ແຕ່ສິ່ງດີເຂົ້າມາໃນຊີວິດເດີແມ່ເດີເນາະ ສາທຸພີ່ນ້ອງເອີຍເນາະ. ເອົາ ເພິ່ນທານອັນນີ້ມາອີກລອບໜຶ່ງມື້ນີ້ພີ່ນ້ອງເອີຍເນາະ ແລ້ວກໍແມ່ເພິ່ນໃຫ້ຊື້ເກີບຕິດໄວ້ນຳລົດນຳແດ່ເນາະ. ດຽວວ່າຈັນຫາຊື້ໃນຮ້ານຢູ່ເຊໂປນມື້ອື່ນພີ່ນ້ອງເອີຍ ມັນຊິມີເກີບໂຕ ເກີບແປະເນາະ ເກີບອັນອີແຕະພີ່ນ້ອງເອີຍ ໄວ້ໃຫ້ຊາວບ້ານເພິ່ນວ່າຊັ້ນເນາະ. ໂອ້ຍ ຊ່ອຍຄູ່ຊ່ອຍຄົນອີ່ຫຼີແມ່ເພິ່ນກໍໄດ້. ເອົາ ດຽວມື້ນີ້ເຮົາໄປເບິ່ງຫ້ອງນ້ຳກ່ອນພີ່ນ້ອງເອີຍ ເພິ່ນບໍ່ມີນ້ຳເນາະ. ໂອ້ຍ ພີ່ນ້ອງເອີຍ ເບິ່ງ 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 ມາເບິ່ງຫ້ອງນ້ຳກ່ອນເນາະ. ນີ້ ມາກັນສອງຄົນເດີ ຮອບນີ້ພີ່ນ້ອງເອີຍ. ທາງບ່າວບຸນເພິ່ນປະຢັດນ້ຳມັນລົງວ່າຊັ້ນພີ່ນ້ອງເອີຍເນາະ ບໍ່ໄຫວແລ້ວວ່າເນາະ ນ້ຳມັນ. ແລ້ວກໍມື້ນີ້ຊິມາດຳເນີນການຕໍ່ເລື່ອງເທພື້ນ ພີ່ນ້ອງເອີຍ. ແມ່ເພິ່ນໃຫ້ບ່າວຈັນສັ່ງແຮ່ຊາຍເນາະ ແຮ່ນີ້ສັ່ງມາອີກຈັກເມັດກ້ອນໜຶ່ງເນາະ ຊາຍເອົາຈັກສາມເມັດກ້ອນ ພີ່ນ້ອງເອີຍເນາະ. ຄືຊິພຽງພໍເນາະ. ນີ້ແຫຼະພີ່ນ້ອງເອີຍເນາະ ທາງແມ່ເພິ່ນກຳຊັບມາວ່າໃຫ້ຊາວບ້ານເພິ່ນທຳຄວາມສະອາດນີ້ເດີພໍ່ເນາະ ເອົາພອຍມາປັດແດ່ພໍ່ເນາະ. ນີ້ມັນຂີ້ຝຸ່ນຕິດ ເພິ່ນວ່າຢ້ານມັນເພ. ແມ່ເພິ່ນກໍເບິ່ງຄັກໆເດ້ພີ່ນ້ອງເອີຍເນາະ ທຳຄວາມສະອາດນີ້ເດີ. ເອົາພອຍ ເອົາແຜ່ ເອົາຜ້າ ເອົາຫຍັງມາເຊັດເພິ່ນແດ່ເນາະ ດຽວເພິ່ນຊິແຄ້ນ. ນີ້ມັນອັນວ່າຂີ້ຝຸ່ນຕິດພີ່ນ້ອງເອີຍເນາະ. ເອົາອີ່ຫຍັງມາປັດນີ້ເດີ ເພິ່ນວ່າເດີພໍ່ເດີ. ເນາະ ກະຕິດຕາມເບິ່ງພີ່ນ້ອງເອີຍເນາະ. ສະບາຍດີພໍ່. ສະບາຍດີເດີເນາະ. ໂອ້ ນ້ອງທິງນ້ອງງາມຢູ່ບໍ່ມື້ນີ້? ຢູ່ລະ. ໂອ້ ຢູ່ຄືເກົ່າມື້ນີ້ເນາະ. ຫ້ອງນ້ຳເປັນຈັ່ງໃດ ເຂົ້າແລ້ວບໍ່? ຫ້ອງນ້ຳຍັງບໍ່ທັນເຂົ້ານະຄະ. ມັນບໍ່ມີນ້ຳ. ເອີ ບໍ່ມີນ້ຳ. ເຂົ້າປ່າຄືເກົ່າ. ໂອ້ຍ ພີ່ນ້ອງເອີຍເນາະ ມື້ນີ້ເພິ່ນຊື້ແທັງນ້ຳມາໃຫ້ເນາະ ໃຫ້ໃຊ້ຮ່ວມກັນເນາະ ມັນຈັ່ງບໍ່ໄດ້ເປີດເລື້ອຍ ເປັ່ງໃຫ້ມັນເຕັມແທັງແລ້ວຈັ່ງເປັ່ງອາບເນາະ. ເອົາມາອັນໜຶ່ງກ່ອນ ມື້ນີ້ມັນເຕັມລົດ ຍັງຊິເອົາມາອີກຢູ່ເນາະ. ນ້ອງງາມນ້ອງທິງຢູ່ບໍ່? ໂອເຄເນາະ ໄປເບິ່ງເພິ່ນກ່ອນພີ່ນ້ອງເອີຍເນາະ. ເທໂທເນາະ ໃສ່ພີ່ນ້ອງ ມີຫ້ອງນ້ຳ ແຕ່ບໍ່ມີນ້ຳຄືເກົ່າແລ້ວນີ້ພີ່ນ້ອງເອີຍເນາະ. ໂທ້ເນາະ ໃສ່ເນາະ ຢູ່ເຮືອນຢູ່ນັ້ນຢູ່ບໍ່ມື້ນີ້ນ້ອງ? ໂອ້ ນ້ອງອັນວ່າທິງບໍ່ໄດ້ໄປເຮັດວຽກມື້ນີ້ ພັກອີກແລ້ວ. ໂອ້ຍ ພັກເລີຍມື້ນີ້ພີ່ນ້ອງເອີຍເນາະ. ເອົາ ສະບາຍດີເນາະ ສະບາຍດີນ້ອງງາມ. ໂອ້ຍ ນອນໄປເຊັ່ນເລີຍບໍ່ອັນນີ້? ເອົາ ອຸ້ມເບິ່ງຢູ່ລູກ ອຸ້ມລູກເບິ່ງຢູ່ ຄືຂາວແທ້ລູກເຈົ້ານີ້ ຫື? ໂອ້ ອ້ວນແທ້ອັນນີ້ບໍ່? ອ້ວນແທ້ອັນນີ້ເຮີ້ຍ. ອໍ ເດັກອັນໃດຈັກເດືອນໃດນີ້? ສອງ. ກໍໄດ້ 2 ເດືອນ ບັກໃຫຍ່ພີ່ນ້ອງເອີຍເນາະ. ນ້ອງມີໄຊແມ່ນບໍ່? ນ້ອງມີໄຊ ມີໂຊກມີໄຊ. ຂາວເນາະ ຊຸຍຢູ່ພີ່ນ້ອງເອີຍ. ເດ້ໆ ໃຫ້ປ້າລຸງເພິ່ນເບິ່ງແດ່. ແມ່ນບໍ່ ຄົນ 2 ເດືອນນີ້ນີ້ ຫື? ເນາະ ບັກໃຫຍ່ໜຶ່ງພີ່ນ້ອງ ໃຫຍ່ໄວໆເດີຫຳເດີເນາະ. ເປັນຄົນຮູບ 15 ວັນ. 2 ເດືອນກັບ 15 ມື້. ນີ້ພີ່ນ້ອງເອີຍເນາະ ຕັດຜົມໃຫ້ລາວ. ຂາວສວຍຢູ່. ໃຫຍ່ໄວໆເດີເນາະ ແບບດຽວກັນກັບນ້ອງອັນມີໂຊກຫັ້ນແຫຼະພີ່ນ້ອງເອີຍ ຫຸ່ນໃຫຍ່ຄືກັນ ນ້ອງເພິ່ນກໍໄດ້ເນາະ. ຢຸດມື້ນີ້ ຈັກມື້ແລ້ວຢຸດນີ້? ສອງ ສອງມື້ແລ້ວ. ເອົ້າ ເພິ່ນບໍ່ຮ້າຍບໍ່? ເພິ່ນບໍ່ພາຢຸດ ແບບເພິ່ນໃຫ້ຢຸດບໍ່? ຄືເພິ່ນພາຢຸດບໍ່? ຄືເຈົ້າຢຸດເອງ? ໄປດອງ. ອໍ ໄປງານດອງ. ອໍ ພີ່ນ້ອງເອີຍ ສົມມຸດວ່າເຮົາຢຸດແບບນີ້ ເພິ່ນກໍຫັກເງິນບໍ່? ບໍ່ ເຮົາຈົດໃຫ້ວັນທີນະ. ວັນທີເທົ່າໃດເຈົ້າເຮັດ ວັນທີນັ້ນໄດ້. ອໍ ໄລ່ເປັນມື້. ໄລ່ເປັນ ໄລ່ເປັນມື້. ເປັນເດືອນ. 45 ວັນ. ເນາະ ແຕ່ກໍພໍໄດ້ຢູ່ດອກເນາະ. ເຮົາຊິເຮັດແຕ່ວຽກກະ ເຮົາກໍຕ້ອງໄປຊ່ອຍດອງຊ່ອຍຫຍັງນຳເນາະ. ພີ່ນ້ອງເອີຍ ເນາະ ເຂົ້າແລ້ວບໍ່ຫ້ອງນ້ຳເຈົ້າ? ຮະ? ຍັງ ບໍ່ມີນ້ຳ. ເອົາລົງມາພີ້ ປ້າລົງມາພີ້. ດຽວອັນ ອ້າຍເອົານີ້ ຫາມອັນນີ້ລົງໄວ້ແດ່ເນາະ. ໂອ້ຍ ເນາະ ຊິອັນ ພໍໄດ້ຢູ່ບໍ່ສະບາດນີ້? ເພິ່ນຫາມາແລ້ວບໍ່ນ້ອງ ອັນເສົາຈັກສີ່ຕົ້ນ? ຍັງ ຍັງຢູ່. ຮະ? ເສົາ ພໍໄດ້ຢູ່ດອກເນາະ. ດຽວອັນ ເພາະວ່າອ້າຍແກ່ແທ້ງນ້ຳມາໃຫ້ມື້ນີ້. ໂດຍ ໂດຍ. ດຽວຈັ່ງຊິລົມກັບອັນຊ່າງຫົວງອກເພິ່ນອີກເນາະ ຊິບອກເພິ່ນຕື່ມເຕີມ. ເພິ່ນບໍ່ຢູ່ບໍ່ມື້ນີ້? ບໍ່ແລ້ວ ເຂົາໄປແລ້ວ. ອໍ ທາງໄຮ່ແຫຼະເນາະ. ມັນຊິມີເອົາເສົາສີ່ຕົ້ນ ບໍ່ໃຫ້ສູງກໍໄດ້ດອກ ພໍດີພຽງຄໍເຮົານີ້ກໍໄດ້. ໂດຍ ໂດຍ. ໃຫ້ພັງແລ້ວໃຫ້ມັນພໍດີພຽງຄໍເຮົານີ້ ແລ້ວກໍເອົາແທ່ງນັ້ນຂຶ້ນໄປເນາະ. ແລ້ວກໍໃຫ້ຊ່າງມາເປັ່ງນ້ຳ ອັນຕໍ່ທໍ່ນ້ຳໃສ່ ແລະແມ່ເພິ່ນຊິຊື້ອັນທໍ່ສາຍຢາງຕໍ່ມາພີ້ໃຫ້ເຈົ້າ. ໂດຍ ໂດຍ. ເວລາເຈົ້າຈະອັນເອົານ້ຳໃດກໍດຶງສາຍຢາງໄປສຽບເອົາ. ມາໄວ້ບັດເຄື່ອງລວມໃສ່ຕ່ຳຊື່ກໍໄດ້ນະ ໃສ່ເຄື່ອງນີ້ກໍໄດ້. ເອົ້າ ເອົາ ມັນໄວ້ບໍ່ລະ ເຮົາກໍໄວ້ແບບນັ້ນນະ. ເອົາ ມັນຢ້ານມັນອາບນ້ຳຍາກເດ້. ຍາກລະ ກໍຖືຄູ່ ຖືກະບວຍໄຟ ແລ້ວກໍປົງ ມັນຢ້ານສູງ ຢ້ານມັນ ຢ້ານມັນຫັກທັບ. ໂອ້ ເອົາພຽງແອວກໍໄດ້ ເອົາ ນ້ອງທິງ ນີ້ພຽງຫົວເຂົ່ານີ້ມັນຕ່ຳໂພດ. ໂດຍ ເອົາພຽງແອວກໍໄດ້ເນາະ. ໂດຍ ພຽງແອວນີ້ກໍໄດ້ນີ້ ພໍດີເຮົາປິດ ພໍດີເອົາຕັ້ງຄຸໃສ່ນີ້ນະ. ດຽວມັນຕ່ຳແລ້ວເຮົາຊິຕັ້ງຄຸໃສ່ຍາກເນາະ. ເອົາພຽງແອວນີ້ກໍໄດ້ ເພາະວ່າລອງເບິ່ງອັນໜຶ່ງກ່ອນເນາະ. ດຽວຄັນວ່າອັນໜຶ່ງມັນໄດ້ແລ້ວ ກໍຈັ່ງຊິເອົາອັນສອງມາ. ໂດຍ ໂດຍ. ເນາະ ເພາະແມ່ເພິ່ນວ່າຢາກໃຫ້ມີສອງອັນ ແລ້ວກໍ ບ່າວຈັນລົມກັບຊ່າງເພິ່ນແລ້ວມື້ນະ ແມ່ເພິ່ນໂອເຄແລ້ວ ທັງອັນວ່າອ່າງນ້ຳກັບເທພື້ນ. ໂດຍ. 3 ລ້ານ. ຊ່າງ ແມ່ເພິ່ນໂອເຄຢູ່. ຄົນເກົ່ານັ້ນບໍ່? ຮະ? ຊ່າງເຮັດນັ້ນບໍ່? ແມ່ນ. ຄັນວ່າໄດ້ລາຄານັ້ນນະ ເພິ່ນໂອເຄ ເພິ່ນວ່າ ແມ່ເພິ່ນວ່າໂອເຄເນາະ. ດຽວຊິບອກເພິ່ນເນາະ ຄັນວ່ານັ້ນກະໃຫ້ເພິ່ນມາເຮັດໃຫ້ ດຽວຊິສັ່ງປູນສັ່ງຫຍັງມາໃຫ້ເດີ. ໂດຍ ໂດຍ. ມີແຕ່ນ້ອງງາມຫາບນ້ຳຄືເກົ່າ ຄັນບໍ່ຫາບກະດຽວຊິຊື້ສາຍຢາງເນາະ ສາຍຢາງກະປະມານ ໂຕ ສອງກໍພຸ້ນແຫຼະນີ້ພີ່ນ້ອງເອີຍ ປະມານ 100 ແມັດພຸ້ນແຫຼະ ໄດ້ຢູ່ ເບິ່ງ 20 ປະມານສອງກໍເນາະ ດຶງມາໃສ່ອັນວ່າອ່າງນ້ຳເຈົ້າ ເວລານ້ຳໝົດຢູ່ຫ້ອງນ້ຳກະເຈົ້າກະດຶງສາຍຢາງໄປສຽບໃສ່ ເປັ່ງໃຫ້ມັນເຕັມພີ້ແລ້ວກະດຶງມາມ້ວນໄວ້ຄືເກົ່າເດີ. ແມ່ເພິ່ນບອກແບບນັ້ນເນາະ. ໂດຍ ໂດຍ. ຄືຊິໄດ້ຢູ່ເນາະ. ໄດ້. ໄປ ເຮົາໄປເອົາລົງນຳກັນພໍ່ ໄປ. ເອົານີ້ລົງກ່ອນ. ເອົາ ພອຍເອົາອີ່ຫຍັງມາປັດນີ້ເດີ ອັນນີ້ເດີ. ອັນເນາະ. ບໍ່ ອັນນີ້ນະ ແບບວ່າ ອັນນີ້ນີ້ ຕົວນີ້ ຕົວນີ້ ປັດ ເອົາອີ່ຫຍັງມາຂູດ ມາປັດ ມາເປົ່າອອກແດ່. ແມ່ເພິ່ນວ່າຢ້ານມັນໂອບຫຼາຍ ຢ້ານມັນອັນນັ້ນເນາະ. ໂທ້ ພີ່ນ້ອງເອີຍ ກ່ອນເນາະ. ໃສ່ ເບິ່ງ ເອົາຂຶ້ນໄປແກ້ຢູ່ນ້ອງທິງ ແກ້ໄດ້ບໍ່? ນັ້ນແຫຼະ ຢູ່ຫັ້ນແຫຼະເນາະ ເດີ ໃສ່ນຳກັນເດີ ແທ່ງນ້ຳ ມັນຈັ່ງບໍ່ໄດ້ແກ້ເດ້ ມັນຈັ່ງບໍ່ໄດ້ອັນ ເປີດນ້ຳເລື້ອຍ ເປີດເລື້ອຍນະ ມັນຕາຍໄວ. ແທ່ງມາໃສ່ ມັນຈຶ່ງບໍ່ໄດ້ເປີດເລື້ອຍເນາະ ມັນຈຶ່ງບໍ່ເພໄວ. ຊ່ອຍກັນ ຊ່ອຍກັນ. ອັນນີ້ເອົາໄວ້ໃຫ້ອັນອ້າຍຄືເກົ່າຕົວນີ້. ໄດ້ບໍ່? ເອົາກະຕັກເອົາ ມາ ຈົມລົງ. ປຶບ ທາງໃນມັນຕ້ອງປອດໆ ແບບນີ້ ເດີ. ຮຶບ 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 ເຮີ້ຍ ທາງໜ້າ ທາງໜ້າ. ເອົາໄວ້ໃສ ເອົາໄວ້ອັນ ເອົາໄວ້ ຢ້ານວ່າເຮັດຫຼັກກ່ອນຈຶ່ງເອົາເຂົ້າ ເຮັດຫຼັກກ່ອນຈຶ່ງຫາມເຂົ້າກໍໄດ້ ເອົາໄວ້ນີ້ກ່ອນ. ໂທ້ ພີ່ນ້ອງ ນີ້ເນາະ ໂອ້ ໃຫຍ່ໜຶ່ງເນາະ ເຕັມນີ້ກໍຊ່ຳຊິອາບຢູ່ດອກເນາະ. ໂດຍ. ນີ້ແຫຼະ ອັນນີ້ໝ່ອງເປີດເພິ່ນ ນີ້ເນາະ ເວລາອັນປິດອັນເປີດຢູ່ນີ້. ໂດຍ. ຢູ່ນີ້ ມັນຊິມີໝ່ອງປິດເປີດ ຕັ້ງແລ້ວ ແຕ່ວ່າກ່ອນອື່ນເຮົາຕ້ອງເຮັດອັນວ່າ ເຮັດຮ້ານມັນກ່ອນ. ນີ້ ນີ້ ຢູ່ນີ້. ຢູ່ນີ້ເລີຍນີ້ກໍໄດ້ນີ້ ໃຫ້ມັນຫຼັກໃຫ້ພຽງແອວນີ້ກໍໄດ້. ເວລາເອົານັ້ນມາຕັ້ງໃສ່ແລ້ວກໍເຈົ້າເປີດອາບຢູ່ນີ້ ເປີດໃສ່ຄຸໃສ່ຄອຍ ຕັ້ງໃນນີ້ເລີຍກໍໄດ້ເນາະ ຖ້າຫຼັກອາບຢູ່ນີ້. ແມ່ນ ຢູ່ນີ້ຫຼັກນີ້ ເປັນສີ່ຫຼັກ ເປັນສີ່ຫຼັກ ຫ້າຫຼັກຊ່ຳນີ້ນະ. ສີ່ຫຼັງເພື່ອແລ້ວທ່ານ. ແມ່ນ ສີ່ຫຼັກຢູ່ນີ້ ໜຶ່ງ ສອງ ສາມ ສີ່ ແປະໃສ່ນີ້. ເອົ້າ ຫຼັກແກ່ນດ້ວຍ. ແມ່ນ ຫຼັກຊ່ຳນີ້ກໍໄດ້ນີ້ ນີ້ ແກ່ນ ນີ້ ຊ່ຳນີ້ກໍໄດ້ ແຕ່ວ່າເອົາຂຶ້ນມາພຽງນີ້ກໍໄດ້ ບໍ່ໃຫ້ສູງ ວ່າຢ້ານມັນທັບເດັກນ້ອຍເນາະ. ໂດຍ. ພໍດີຕັ້ງໃສ່ນີ້ແລ້ວກໍ ຊຸມເຈົ້າເອົາຄຸມາໃສ່ນີ້ ແລ້ວກໍເປັ່ງໃສ່ນີ້ ອາບ. ແມ່ນ ໝ່ອງນີ້ກໍໄດ້ນີ້ ມັນຈັ່ງອາບຢູ່ນີ້ເລີຍ. ເພິ່ນຊິໃຫ້ສອງອັນ ຍັງຊິເອົາມາອີກຢູ່ ມັນແກ່ມາບໍ່ໄດ້ ມັນເຕັມ. ຊິໃຫ້ອັນນີ້ອັນໜຶ່ງ ອັນນີ້ອັນໜຶ່ງ ສອງອັນເລີຍ ມັນຈັ່ງນານເບິດ. ມັນຈັ່ງບໍ່ໄດ້ເປີດເລື້ອຍ ອັນນີ້ເປີດເລື້ອຍ ມັນຕາຍໄວເນາະ ເຮົາເປີດເລື້ອຍເດ້. ນີ້ ນີ້ ແລ້ວກໍຕໍ່ອັນນັ້ນຂຶ້ນໄປເນາະ ເປີດ. ທໍ່ມັນ ທໍ່ເກົ່າມັນ. ບໍ່ ດຽວອັນຊື້ມາເພີ່ມໃຫ້ກໍໄດ້ ທໍ່ມັນ ຊິຊື້ມາໃສ່. ທໍ່ຕົວເກົ່າກໍຍັງຫຼາຍເນາະ. ທໍ່ຕົວນັ້ນກໍມາໃສ່ກໍໄດ້. ແຕ່ວ່ານີ້ ຕອນນີ້ກໍໃຊ້ໄດ້ຢູ່ບໍ່ນີ້? ໃຊ້ໄດ້ແລ້ວ ມື້ນັ້ນມັນຂາດ ຂາດຢູ່ລຸ່ມເຮົາຍົກອັນນັ້ນມັນແຕກນະ. ເພາະວ່າສຳຄັນບໍ່ໃຫ້ເດັກນ້ອຍໝູນແຮງໄດ້ຕົວນີ້ ຖ້າເຮົາໝູນແຮງນີ້ມັນກໍຫັກ. ເຮົາຕ້ອງອັນວ່າບໍ່ໃຫ້ຊູນເລີຍຕົວນີ້ ຫາໄມ້ຫຍັງມາມັດໄວ້ໃຫ້ມັນເປັນຫຼັກຢູ່ນີ້ ບໍ່ໃຫ້ມັນຕີງຊີ້. ອັນນີ້ເຮົາຕີງເດັກນ້ອຍຈັບຊີ້ມັນກໍຫັກ ສະນັ້ນກໍປ່ຽນອີກເດີເນາະ. ສຳຄັນບໍ່ໃຫ້ໃຜຈັບ ບໍ່ຕ້ອງໃຫ້ຊູນເດີ ຕົວນີ້ມີແຕ່ຕໍ່ຂຶ້ນໄປແທ້ງນ້ຳພຸ້ນ. ຕົວນີ້ ແລ້ວກໍຕົວນີ້ບໍ່ຕ້ອງຈັບມັນເລີຍບາດນີ້ ມັນຈັ່ງບໍ່ເພ. ອັນນີ້ເຮົາໝູນຊີ້ ເຮົາໝູນຊີ້ ມັນກໍຫັກເດ້ ເຫັນບໍ່? ເຮົາບໍ່ຕ້ອງໝູນມັນຕົວນີ້ເນາະ. ເອົາ ມີແຕ່ຫາຫຼັກເດີ ຫາຫຼັກມາເຮັດເດີເນາະ ຊ່ອຍກັນ. ມື້ໃດກໍໄດ້ເນາະ ໄດ້ເຮັດໄວກໍໄດ້ ໄດ້ໃຊ້ໄວ ໃຊ້ນຳກັນຂອງຊຸມເຈົ້າແຫຼະ. ມາ ມາ ມາຖ່າຍຮູບແດ່ ມາ ອັນຜູ້ໃຫຍ່ນະ ຜູ້ໃຫຍ່ນະ ມາຖ່າຍຮູບແດ່. ເອົາເນາະ ໂອເຄ ພີ່ນ້ອງເອີຍເນາະ. ອັນນີ້ຍັງມາບໍ່ຄົບເນາະ ຄົນຍັງຫຼາຍຄົນຢູ່ເນາະ. ຫຼາຍແຕ່ເດັກນ້ອຍເບິ່ງ. ມີແຕ່ເດັກນ້ອຍ ຜູ້ທີ່ໃຫຍ່ໆ ເອົາຫົວໜ້າຄອບຄົວຫັ້ນແຫຼະເນາະ ຫາເຮັດ ເຮັດບໍ່ສູງກໍໄດ້ ເຮັດພໍດີພຽງແອວ ແລ້ວກໍເອົານີ້ ເອົາເຮັດເປັນຫ້າງຫັ້ນແຫຼະເນາະ ແລ້ວກໍເອົານີ້ໂຈມຂຶ້ນ ກະມັນຮັບນ້ຳໜັກໄດ້ຫັ້ນແຫຼະ. ເຮັດ ຢ້ານໄມ້ມັນຫັກ ເພາະວ່າມັນໜັກເດ້ນີ້ ເພື່ອນ້ຳ. ແມ່ນ ໂຕນໜຶ່ງຫັ້ນແຫຼະ 1000 ລິດ ປະມານ 1000 ກິໂລພຸ້ນແຫຼະນີ້ ພີ່ນ້ອງເອີຍ. ຫາໄມ້ແກ່ນໄມ້ອັນນັ້ນໃສ່ ໄດ້ຢູ່ດອກເນາະ. ໄດ້ ໄດ້ ຊ່ອຍກັນເດີ. ຫາເຮັດເບິ່ງ ເຮັດມັນງາມໆ. ທາງເຍົາເຮືອອັນດອກ ທາງນ້ຳປາ. ເອົາຄ້ຳຄັກໆ ແລ້ວກໍເຮັດຫຼັກມັນເນາະ. ເອົາ ຈັ່ງຊັ້ນ ຂໍໂຕກ່ອນຊັ້ນມື້ນີ້ເດີ. ດຽວມື້ອື່ນຊິແວະເຂົ້າມາອັບເດດເບິ່ງໃໝ່ເນາະ. ເອົາ ອັນຂອບໃຈອັນແມ່ເພິ່ນແດ່ ຂອບໃຈແມ່ເພິ່ນ ອັນນີ້ເນາະ. ຂອບໃຈເດີແມ່ເດີ ທີ່ອັນວ່າຊື້ແທງນ້ຳມາໃຫ້ຊັ້ນ. ເນາະ ໂອ້ຍ ພີ່ນ້ອງເອີຍ. ເອົາ ຈັ່ງຊັ້ນ ດຽວອ້າຍຊິວົນມາໃໝ່ອີກເນາະ. ມື້ອື່ນໄປເຮັດວຽກບໍ່ເຈົ້າ? ຈັກແຫຼະ ເຮັດແທັກໜຶ່ງ ເທື່ອມື້ອື່ນ ເຮັດຊ່ອຍກັນກ່ອນເນາະ. ໂດຍ. ຫາຫຼັກຫາຫຍັງມາຊ່ອຍໃຫ້ມັນແລ້ວກ່ອນ ແລ້ວ ແຕ່ຈັ່ງເອົາໂຕນີ້ວາງເບິ່ງ ແລ້ວກໍເປັ່ງນ້ຳເຂົ້າໃສ່ເບິ່ງບາດນີ້ ແລ້ວກໍພາກັນອາບເນາະ ຈັ່ງໃຊ້ໄດ້. ແປດຫຼັກ. ໂອ້ຍ ເປັນຫວັດ. ແປດຫຼັກ ແປດຫຼັກ. ຫຼັກອັນແທ່ງລະສີ່ ເຮັດຄືເຮັດຄາງມັນແໜ້ນໆ ນັ້ນແຫຼະເນາະ ຄືເຮືອນເຮົານັ້ນແຫຼະ. ຄັບ ໃສ່ ແບບວ່າມາແລ້ວກໍມື້ແທ່ງແລ້ວເຮັດຊ່ອງເລີຍນະ. ບໍ່ ເຮັດໂຕນີ້ແລ້ວກ່ອນກໍໄດ້. ມື້ນັ້ນ ອັນໂຕນັ້ນນະ ຍັງເປັນຮອບໜ້າພຸ້ນບໍ່ຈັກ. ຫາເບິ່ງກ່ອນ ເຂດເຊໂປນຊິມີບໍ່? ບໍ່ ຄືບໍ່ເຫັນເນາະ ເພາະວ່າອັນນີ້ແກ່ຂຶ້ນມາແຕ່ເຊໂນພຸ້ນ. ຢູ່ເຊໂປນບໍ່ມີ. ຄົນຈີນກໍເອົາມາ ເພິ່ນມີແຕ່ແທ່ງເທົ່ານັ້ນແຫຼະ ເອົາມາແຕ່ໃສ. ສ່ວນຫຼາຍມາແຕ່ຈີນພຸ້ນແຫຼະ ຄົນຈີນເພິ່ນເຮັດ 2 ລ້ານພຸ້ນເດ້ນີ້ ຊື້ແພງ ແຕ່ຮັກສາເອົາເດີເນາະ ຢ້ານມັນຊອດມັນຫຍັງ ຮັກສາເອົາ. ແມ່ເພິ່ນຢາກໃຫ້ຊຸມເຈົ້າໄດ້ອາບນ້ຳ ມັນຈັ່ງບໍ່ເພໄວ ເພິ່ນວ່າ ພີ່ນ້ອງເອີຍເນາະ. ໄປຊັ້ນເນາະ ອັນຂອບໃຈແມ່ເພິ່ນແດ່ໜ້ອຍໜຶ່ງ. ເອົາເດີ ຂອບໃຈເດີແມ່ວັນເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ລ່ຳໃຫ້ລວຍ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ. ເນາະ ດຽວຊິມາອັບເດດເບິ່ງນຳກັນເດີເນາະ. ໄປຊັ້ນເນາະ ຈັ່ງຊັ້ນບ່າວຈັນກໍຊິຂໍໂຕລາກ່ອນ ຄລິບນີ້ກໍດຽວມື້ໜ້າຊິມາເບິ່ງເພິ່ນເຮັດອັນນີ້ນຳກັນເນາະ ວ່າຊິງົດງາມສ່ຳໃດ ຊິແໜ້ນຊິໜາສ່ຳໃດ ດຽວຕິດຕາມເບິ່ງອີກ ພີ່ນ້ອງເອີຍ. ກໍຕ້ອງຂໍຂອບມຸກຂອບໃຈທາງແມ່ວັນເດີເນາະ ຊື່ເພິ່ນແມ່ວັນ ສຸທິເພັດເດີເນາະ ຜູ້ທີ່ຊ່ອຍຊຸມເຈົ້າແຕ່ເກົ່າຫັ້ນແຫຼະ. ມັນຊ່ອຍແນວມັນບໍ່ໄດ້ກະບໍ່ເປັນຫຍັງ ເພິ່ນນະ ລອງເບິ່ງເນາະ. ຕອບກ່ອນກະເປັນຄອກໝູ ບໍ່ໄດ້ພີ່ນ້ອງ ຄອກໝູມັນຕາຍເນາະ. ໄກ່ກໍບໍ່ໄດ້ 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 ເຮົາມັນເທົ່ານັ້ນແຫຼະ ເຮົາລ້ຽງ. ແຕ່ແບ້ໄດ້ເນາະ ແບ້ເນາະ ນີ້ແບ້ຫຼາຍພີ່ນ້ອງ. ເຮົາຈະລ້ຽງປັນກັນລູກມັນ. ແບ້ນີ້ລ້ຽງງ່າຍຢູ່. ລ້ຽງຮັບຈ້າງ. ມີແຕ່ພາກ ມີແຕ່ໄກ່ນີ້ ໂອ້ຍ ພາກຕະຫຼອດ. ເປັດກັບໄກ່ນີ້ພາກເຂົ້າເນາະ ພາກເຂົ້າແລ້ວມັນຕາຍ ຍົກຄອກເລີຍ. ພໍໄດ້ໝົດເທົ່ານັ້ນແຫຼະ ຫຼາຍໝົດປີນີ້. ດຽວລອງເບິ່ງໂຕນີ້ ເຮັດແທງນ້ຳໃຫ້ຊຸມເຈົ້າອາບກ່ອນ ມື້ນີ້ພີ່ນ້ອງເອີຍເນາະ. ກະເອົາໄປກ່ອນຄລິບນີ້ເດີເນາະ ຂໍຕົວກັນເດີເອື້ອຍ. ຂອບໃຈເນາະ ສະບາຍດີ ສະບາຍດີ. ໄປພີ່ນ້ອງເອີຍ.